ວັດດີຄັບ ສະບາຍດີເດີແຟນພີ່ນ້ອງ. ມື້ນີ້ກະຊິມາຕຳໝາກແຕງກິນເດີ. ອັນນີ້ເດີ ໝາກແຕງເດີ ຕຳໝາກແຕງກິນເດີພໍ່ແມ່ພີ່ນ້ອງເດີ. ຖ້າຜູ້ໃດມັກຄລິບນີ້ກໍຢ່າລືມໄປກົດໄລກົດ Subscribe ເປັນກຳລັງໃຈໃຫ້ເດີພໍ່ແມ່ພີ່ນ້ອງ. ອັນນີ້ເນາະ ຈິງໆ ເລື່ອງການສ່ວນຕົວນະ ນ້ອຍຢູ່ລາວ ຕົວດີເນາະນະ ຕົວດີເນາະນະ ຕົວນີ້ດີນະ. ລາວຕີນີ້ຄືເນາະນະ ປາມັນໂຈກູເທນະ ວ່າໄດ້ເຊເດັນຢູ່ດອກກູເທນນະ. ມາເດີພໍ່ແມ່ພີ່ນ້ອງ ຊິຕຳເດີ ຕຳກຽມໄດ້ເຄື່ອງນີ້ລະ ຊິມາຕຳ ຕຳໃສ່ຖ້ວຍນີ້ລະເດີ. ເຮັດຕົວເຈົ້າກໍຕອດອອກເນາະນະ ດຽວເຈົ້າລອງຫຼີຕົວຕໍ່ໂຫ ຫຼືວ່າພຽນັ້ນລະນະ. ຕຳໃສ່ນີ້ເລີຍເດີພໍ່ແມ່ພີ່ນ້ອງ. ຊິລອງຊີມເບິ່ງ ດຽວຊາໃຫ້ໂຊລະຈິນະ ຊີມເບິ່ງເດີ. ໂອເຄ ໄດ້ລະ ແຊບແລ້ວເດີ ນີ້ເນາະຊະນະ. ເອົານີ້ເນາະນະ ເກັບໄວ້ຢູ່ເນາະນະ. ເອົາເດີ ຊິກິນເດີພໍ່ແມ່ພີ່ນ້ອງ. ໄດ້ເລີຍເດີ ຕຳໝາກແຕງໄດ້ເດີ. ໄດ້ນະ ຕົວໂກດີໄດ້ເນາະນະ. ໄດ້ສ່ຳນີ້ເດີພໍ່ແມ່ພີ່ນ້ອງ ຕຳໝາກແຕງເດີ. ຊິພາໄປເດັດຂອງກັບກ່ອນເດີ. ດຽວເຈົ້າເປໝົດເດ ເຈົ້າລອນໂຊເຈົ້ານະ ເຈົ້າໂລລອນໂຊເຈົ້ານະ. ໄປເດັດຂອງກັບໄປ. ໂອ້ ຝົນຕົກ ຂອງກັບຢູ່ດີເດີ. ນີ້ ພາມາເດັດຂອງກັບນີ້. ຂອງກັບ ຜັກຫຍັງບໍ່ນີ້ ຈະໂລເນາະ ຈະໝູນໂຊນະ. ບໍ່ຮູ້ລະແມ່ນຜັກຫຍັງເດີ ບໍ່ຮູ້ເດີ. ເອົາໄປກັບກ່ອນ ແລ້ວກະເດັດຜັກນາງເລີດນີ້ ງາມໆນີ້ ຢູ່ຕາມບ້ານຕາມເຮືອນນີ້ເດີ ເອົາມາປູກຕາມບ້ານຕາມເຮືອນເດີ. ອັນນີ້ແມ່ນອັນກັບເດີພໍ່ແມ່ພີ່ນ້ອງ ມີແຕ່ສອງແນວນີ້ເດີ. ຜັກນາງເລີດກັບຜັກຍາວໆນີ້ບໍ່ຮູ້ເດີ. ຈະໜ້ອຍໃຜເລີນະ ໄດ້ໃຜເລີໝູນຊົ່ວຈະໂກຕົ້ນຕົງຈະໂກດີນະ. ແຕ່ເລີແທ້ຈະໂລເດນເດນເນາະ ຈິໂປເຮົາໂລຈະນະ. ຢູ່ກັບຕົ້ນກ້ວຍນີ້ ດອກຕົ້ນກ້ວຍ. ອັນນີ້ກໍແມ່ນດອກອັນຊັນ ດອກອັນຊັນ ນີ້ ຢູ່ບ້ານຢູ່ເຮືອນນີ້ແຫຼະ. ເຈົ້ານ້ອຍຢາກຈະປ້າແສນນະ ຢາເອົາລຶດຕຶຂອງໝໍ້ຈິປອກເກ ຢາຈະໝູໂຈເດ້ໂຫລະຢອງນະ. ດອກອັນຊັນເດີ ຜູ້ໃດຕາມົວໆ ເອົາໄປແຊ່ນ້ຳອຸ່ນນ້ຳຮ້ອນກິນເດີ. ອັນນີ້ ໝົດນີ້. ອັນນີ້ກໍແມ່ນໃບໃນຕົ້ນໝາກຂີ້ຫູດເດີນີ້ ນີ້ຕົ້ນໝາກກຮູດ ເປັນໝາກນີ້ເດ້ ຕົ້ນໝາກກຮູດເດີ ໝາກຂີ້ຫູດ ໝາກກຮູດ ໃບໝາກກຮູດນີ້ແຫຼະ ຕົ້ນໝາກກຮູດເດີ ຕົ້ນໝາກຂີ້ຫູດເດີ ພໍ່ແມ່ພີ່ນ້ອງ. ອັນນີ້ແມ່ນໝາກແຂ້ງຂົມເດີ. ໂອ້ ມີໝາກຕະໄຄ ມີລູກເລັກໆນ້ອຍໆ ຢູ່ສວນນີ້ພໍໄດ້ກິນເດີ ພໍ່ແມ່ພີ່ນ້ອງ. ມີອ້ອຍແດ່ ປະສົມປະສານກັນເລີຍເດີ. ອັນນີ້ມີ ແມ່ນໃບບອນບໍ ເປັນຢາເດ້ເດີ. ອັນນີ້ແມ່ນເຄື່ອງແມ່ປູກເດີ ອັນນີ້ ເຈົ້ານ້ອຍ ກູເນຍຈອນຊະນະ ກູເນຍ ຫຼືວ່າຊົ່ວວ່າໂຣຊະນະ ຍັງເດີເຈນະ ຢູ່ໃນເຮືອນນີ້ເດີ. ນະ ອັນນີ້ແມ່ນໃບຫຍັງບໍ່ຮູ້ເດີ ຢາເດີ ຕົ້ນຊຸມບົວນະ ພາສາລາວບໍ່ຮູ້ຈັກເອີ້ນຕົ້ນຫຍັງເດີ. ມີຫຼາຍ ຊິພາໄປເບິ່ງຢູ່ພີ້. ອັນນີ້ແມ່ນກາເບຍໝາກຂາມເດ້ ຢາໝົດນີ້ ເປັນນອນລົງຕຸໂກນະ. ອັນນີ້ປູກຫອມບົວ ຜັກບົວ ຈະນ້ອຍດອກນະ ຈະນ້ອຍຊົ່ວໄກນະ. ອັນນີ້ມັນຢາຕົ້ມໃສ່ໄກ່ເດີ ຊົນເຜົ່າມົ້ງເຮົາມັກຕົ້ມອັນນີ້ໃສ່ໄກ່ກິນເດີ ນີ້. ຍາມຝົນນີ້ ໂອ້ ອັນເດີກະຂຽວໝົດນະ. ເອົາໃຈນ້ອມໂດນານອມມາ ອາຈິລັງໂຣສເຊຍຕາເລີຍເດີ ແມ່ນຢາເດ້ ແມ່ນຢາແດ່ ແມ່ນຜັກແດ່ເດີ ພໍ່ແມ່ພີ່ນ້ອງ. ອັນນີ້ກໍແມ່ນຕົ້ນໃບນາດເດີ ເປັນຢາອີກ ເຈົ້ານ້ອຍເອົາເປົາເດເດີນະ ຊົ່ວ ຊົ່ວນະ ເຈົ້ານ້ອຍເດີ. ໂອ້ ມີຕັກກະແຕນນີ້ ຕັກກະແຕນ ຕັກກະແຕນ. ໄປ ເອົາຜັກນີ້ໄປກັບຕຳໝາກແຕງ ໜ້າຈະໂຣນຳມຸນໂຊ ດີນະ ໂອ້ ດີນະ. ມາເດີພໍ່ແມ່ພີ່ນ້ອງ ກິນນຳດຽວເດີ. ເອົາໄປໃສ່ເດີນອກເກນະ ກິນນຳດຽວເດີພໍ່ແມ່ພີ່ນ້ອງເດີ. ຕາມແບບບ້ານໆ ແບບບ້ານນອກເຮົາເດີ ນີ້ເດີ. ອັນນີ້ເຄື່ອງເກັບມາແຕ່ຢູ່ນອກຫັ້ນແຫຼະ ຢູ່ອັນທາງບ້ານນີ້ເດີ. ອັນນີ້ກໍແມ່ນຕາມແບບບ້ານໆເຮົາ ຕຳໝາກແຕງແບບບ້ານໆເຮົາເດີ ບໍ່ໄດ້ໃສ່ຫຍັງຫຼາຍເດີພໍ່ແມ່ພີ່ນ້ອງ. ລະໄປສະເດີນອກເກນນະ ຕົວລີຢ່າໄປຕົວນັ້ນນະ ແມ່ນຕົວເຊຍເຈລີນອກນະ ຈີໂຕອາຈິນໂຕນະ. ມາກິນນຳດຽວເດີພໍ່ແມ່ພີ່ນ້ອງ ມາເດີ ກິນນຳດຽວເດີ ມານະ. ບໍ່ມີເຄື່ອງປຸງຫຍັງຫຼາຍເດີ ຕຳແບບບ້ານໆເຮົານີ້ແຫຼະ ພໍ່ແມ່ພີ່ນ້ອງ. ຢູ່ບ້ານນອກບ້ານນາກໍກິນແບບນີ້ແຫຼະ ພໍ່ແມ່ພີ່ນ້ອງ. Tôi sẽ chỉ nó lên nó sẽ nó của cô là của lên nó sẽ. ກິນແບບນີ້ກໍກິນແບບບ້ານໆແທ້ໆເລີຍ ພໍ່ແມ່ພີ່ນ້ອງ ນີ້ເດ້ ແບບບ້ານໆເຮົາແທ້ໆເດີນີ້. ບໍ່ມີເຄື່ອງປຸງຫຍັງຫຼາຍເດີ ມີແຕ່ຜັກກັບຕຳໝາກແຕງເທົ່ານັ້ນ ບໍ່ໄດ້ມີເຄື່ອງກັບຫຍັງຫຼາຍເດີ ກິນແບບບ້ານໆເຮົາແທ້ໆເດີ ພໍ່ແມ່ພີ່ນ້ອງ. Nó lên nó chỉ nói giả luôn nó có sẽ được kia nó. Thì mà thì trộn đồ này nè, cố này nè. Cố thế nó cho cái rổ ở đèn được cái ba cái chén này nè.